ແທ້ມັກວ່າເນາະ ມື້ອື່ນໄປຂຶ້ນຫ້ອງ. ກະທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງທັງຝັ່ງລາວ ແລະ ຝັ່ງໄທເດີ. ວັນນີ້ມາພົບກັບນ້ອງເຈນແລ້ວ ນ້ອງພິມ ແລ້ວກໍວັນນີ້ຈະມາຖ່າຍ ຖ່າຍບລັອກກິ້ງ ວັນນີ້ຈະມາຖ່າຍຄລິບວ່າ ສຽງລົດດັງ ສຽງນີ້ຢູ່ແຄມທາງມັນມີສຽງລົດເນາະ ບໍ່ຄ່ອຍໄດ້ຍິນ. ວັນນີ້ຄິດຮອດແລ້ວກໍເລີຍມາຖ່າຍຄລິບ ມາ ຢາກມາຖ່າຍມາ ແມ່ນ ພາທຸກຄົນມາເບິ່ງບັນຍາກາດ. ມື້ນີ້ເຮົາຊິໄປຫຍັງ? ໄປກິນ ມື້ນີ້ ມື້ວານນີ້ ພວກເຮົາທັງສອງຄົນໄປກ່ຽວເຂົ້າເນາະ. ແມ່ນ ໄປກ່ຽວເຂົ້າແລ້ວກໍມື້ນີ້ຊິພາໄປ ພາພິມໄປກິນເຂົ້າຢູ່ນອກ. ແມ່ນ ໄປກິນເຂົ້າຢູ່ນອກ ໄປເບິ່ງບັນຍາກາດຢູ່ນອກ. ມື້ນີ້ຄູອໍບໍ່ໄດ້ມານຳເນາະ ເພາະວ່າຄູອໍບໍ່ວ່າງ ແລ້ວພວກນ້ອງກະຢາກໄປ ກໍເລີຍຖາມຄູອໍວ່າ ຢືມກ້ອງຖ່າຍແດ່ ແມ່ນ ໄປຢືມ ໄປຖ່າຍຄລິບ ແມ່ນ ໄປຢືມກ້ອງອາຈານມາຖ່າຍຄລິບ ເພາະວ່າ ແມ່ນ ຄິດຮອດທຸກຄົນເນາະ ຢາກ ແມ່ນ ຖ່າຍຄລິບ ຢາກອ່ານຄອມເມັນ ມື້ໄປອ່ານຄອມເມັນ ແມ່ນ ອັນນັ້ນມາ ອ່ານຄອມເມັນ ແລ້ວກໍ ທຸກຄອມເມັນເລີຍ ໄປອ່ານຄອມເມັນ ອາຈານຖ່າຍພີ່ໂບຫັ້ນ ແລ້ວກໍ ແມ່ນ ມີຄອມເມັນຫຼາຍໆ ແບບສອງຄົນມານັ່ງ ແມ່ນ ມານັ່ງເຮັດຫຍັງປະມານນັ້ນແຫຼະ ແລ້ວກໍຢາກເຂົ້າກ້ອງເນາະ. ແມ່ນ ຢາກເຂົ້າກ້ອງ ຄິດຮອດອາຈານເລີຍ. ແມ່ນ ຢາກເຂົ້າກ້ອງນຳອາຈານ ແລ້ວກໍໄປນັ່ງໄປເບິ່ງແບບຮັບຟັງເດ້ ແບບຮັບຟັງແບບມັນເປັນເລື່ອງແບບເຮົາວ່າ ດຽວເພື່ອໃຫ້ໄດ້ຄວາມຮູ້ເພີ່ມເຕີມເນາະ. ແມ່ນ ແລ້ວວັນນີ້ເຮົາກໍຊິໄປແລ້ວນີ້ ແດດຮ້ອນໆ ຊິໄປຍ່າງເດີ ເພາະວ່າບໍ່ມີລົດ. ແມ່ນ ແລ້ວກໍຄລິບນີ້ກະຈົບພຽງເທົ່ານີ້ເນາະ ດຽວຊິພາໄປເບິ່ງຄລິບຕໍ່ໄປ. ແມ່ນ ຢ່າລືມຝາກຕິດຕາມເດີ ຝາກຕິດຕາມ ຝາກກົດໄລ ກົດແຊ ແມ່ນ ແລ້ວກໍ ໂດຍບໍ່ຂ້າມໂຄສະນາ. ແມ່ນ ຝາກເບິ່ງ ຝາກໃຫ້ກຳລັງໃຈເຮົາສອງຄົນເດີ. ແມ່ນ ແລະ ຄູອໍ ຕອນນີ້ແບບຕົກໃຈມາກ ແບບ ແມ່ນ ແບບບໍ່ຊ່າງຈະເວົ້າເລີຍ ແບບອຸກໃຈ. ອາຈານໃຫ້ພາລະກິດ ແລ້ວເຮົາກໍຊິໄປເຮັດຕໍ່ເນາະ ແລ້ວກໍຝາກທຸກຄົນຕິດຕາມເບິ່ງຕໍ່ໄປເດີ. ກະ ໃນຕອນນີ້ນະ ແລ້ວກໍເຮົາກໍມາຮອດເນາະ ບ່ອນທີ່ເຮົາຊິມາກິນເຂົ້າ. ບັນຍາກາດເປັນແບບນີ້ເນາະ ໂຄດດີ ແຕ່ຮ້ອນໜ້ອຍໜຶ່ງ ແບບເປັນຕູບໆ ນ້ອຍໆ ນ້ອຍໆ ຈັ່ງນີ້ ແລ້ວກໍດຽວເຮົາຊິພາໄປເບິ່ງເນາະ ໄປເບິ່ງວ່າເຮົາຢູ່ໃສ ຢູ່ໂຕໃດ. ແມ່ນ ແລ້ວກໍໄປເບິ່ງກັນ ໄປ ໄປ. ນີ້ ບັນຍາກາດຈະເປັນແບບນີ້ເນາະ ຕອນທີ່ເຮົາຊິໄປ. ມີຄົນຫຼາຍໆ ມາຢູ່. ດຽວເຮົາຊິໄປນັ່ງໂຕະອັນນັ້ນ. ຂ້ອຍກິນແຕ່ເຫຼົ້າ ເອົາໃໝ່ກໍສາມແກ້ວໄໝ? ບໍ່ ບໍ່ກິນ. ໂອ້ ແມ່ພານີ້ນະ ຕົວລາວຢອກອະໄລຢ່າງນີ້ ລວຍ ໂອ້. ແລ້ວຕອນນີ້ນະຄະ ພວກເຮົາສອງຄົນກໍໄດ້ກິນເຂົ້າແລ້ວແລ້ວເນາະ. ແມ່ນ ແບບໄປກິນຢູ່ຮ້ານສາຍລົມເຢັນເນາະ. ແມ່ນ ກິນນຳອ້າວ. ແມ່ນ ມື້ກີ້ກໍລືມບອກຕອນທຳອິດວ່າໄປນຳອ້າວເນາະ ອ້າວພາໄປ ສອງຄົນ ອ້າວສອງຄົນ. ແມ່ນ ມີສອງຄົນພາໄປກິນ ແລ້ວກໍທຳອິດກໍວ່າອີ່ໄປ ແລ້ວກໍອ້າຍກໍ ອ້າວກໍພາໄປ ແລ້ວກໍບໍ່ໄດ້ຈ່າຍເງິນ. ແມ່ນ ມື້ນີ້ອ້າຍລ້ຽງ ມື້ນີ້ເຮົາສອງຄົນບໍ່ໄດ້ຈ່າຍເງິນ ແລ້ວກໍອ້າວຫັ້ນ ອ້າວລ້ຽງ ເປັນນ້ອງຂອງພໍ່ແຫຼະ. ແມ່ນ ພາໄປກິນ ແລ້ວກໍເຮົາກໍ ມື້ກີ້ກໍບໍ່ຄ່ອຍໄດ້ອັດຄລິບແບບເກັ່ງເນາະ ແບບ ເກງໃຈເພິ່ນ ເກງໃຈ. ແມ່ນ ແລ້ວອ້າຍແບບ ເທື່ອໜ້າເຮົາຊິແບບ ຕັ້ງໃຈພະຍາຍາມກວ່ານີ້ ເພາະວ່າ ແມ່ນ ຕອນນີ້ເຮົາອາດຊິຍັງບໍ່ໄດ້ ແມ່ນ ບໍ່ໄດ້ຊິນກັບມັນເນາະ ແບບບໍ່ໄດ້ ເວົ້າບໍ່ຄ່ອຍເກັ່ງເນາະ. ແມ່ນ ແຕ່ວ່າເຮົາຊິພະຍາຍາມເວົ້ານຳທຸກຄົນເດີ ໃຫ້ເກັ່ງກວ່ານີ້ ເຮົາຊິບໍ່ຢຸດເຮັດຄລິບເນາະ. ແມ່ນ ບໍ່ຢຸດພະຍາຍາມ. ແມ່ນ ເຮົາຊິພະຍາຍາມຕໍ່ໄປ ກະ ແມ່ນ ຂອບໃຈທຸກຄົນເດີ ແມ່ນ ທີ່ມາຊົມ ມາຮັບຟັງ ແມ່ນ ມາຄອມເມັນ ກົດໄລ ກົດຫຍັງກະ ແລະ ບໍ່ຂ້າມໂຄສະນາ ແມ່ນ ຊ່ອງຂອງຄູອໍ ກະຮູ້ສຶກແບບ ແມ່ນ ດີໃຈເນາະ ທີ່ມີ FC ມາຄອມເມັນ ມາ ມີຄົນມາເອັນດູເຮົາເນາະ. ແມ່ນ ເຮົາກໍຮູ້ສຶກແບບດີໃຈຫຼາຍໆເນາະ ແລ້ວກໍຄລິບນີ້ກະສ່ຳນີ້ແຫຼະ ແມ່ນ ບໍ່ຮູ້ອີກ ຂອບໃຈຫຍັງ ແບບກະ ກະຝາກໃຫ້ທຸກຄົນຕິດຕາມ ແລະ ແມ່ນ ເປັນກຳລັງໃຈໃຫ້ພວກເຮົາ ແລ້ວກໍຝາກຄອມເມັນຫຍັງເນາະ ຈຸນ້ອງອີເຂົ້າໄປອ່ານທຸກຄອມເມັນເລີຍ. ເຮົານີ້ເຂົ້າໄປອ່ານທຸກຄລິບເນາະ. ແມ່ນ ກໍມີຄວາມສຸກເນາະ ທີ່ໄດ້ເຮັດສິ່ງນີ້ ແບບມີຄວາມສຸກທີ່ໄດ້ເຫັນຄອມເມັນ ໄດ້ເຫັນທຸກຄົນເປັນແບບມາສົ່ງກຳລັງໃຈມາຫາ ກະດີໃຈຫຼາຍໆ ແລ້ວກໍຄລິບນີ້ກະຈົບ ແມ່ນ ກໍຕ້ອງກັບຄຳວ່າສະບາຍດີ ພົບກັນຄລິບໜ້າເດີ. ຄລິບໜ້າຊິເຮັດຄລິບແບບ ຊິຕັ້ງໃຈກວ່ານີ້ ແບບເຮັດຫຼາຍໆຄລິບໃຫ້ທຸກຄົນໄດ້ຊົມເດີ. ຂອບໃຈເດີ. ກົດໄລ. ກັບສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສຸທຸກຄົນເດີ. ນີ້ ຕອນນີ້ມືດແລ້ວ ໃຫ້ເຈນກັບພິມໄປເຮັດພາລະກິດ ເກືອບຊິວ່າທຸລະກິດ ເວົ້າຫຍັງກໍຜິດ. ຊ່ວງນີ້ຟ້າວໄດ້ເຮັດວຽກກໍຍັງບໍ່ແລ້ວ ໄປເຮັດພາລະກິດ ລອງໃຫ້ໄປນຳນ້ອງຊາຍຂອງພໍ່ເຈນເນາະ ມາຮັບໄປກິນເຂົ້າ ເພາະມື້ວານນີ້ໄປກ່ຽວເຂົ້າ ໄປກ່ຽວເຂົ້າແລ້ວທີນີ້ ໄປຮັບຈ້າງກ່ຽວເຂົ້າແລ້ວທີນີ້ເມື່ອຍ ມື້ນີ້ໃຫ້ໂອກາດວ່າຊິພາໄປຖ່າຍຄລິບ ແຕ່ນ້ອງໆວ່າເມື່ອຍຂໍພັກ ກໍເລີຍໃຫ້ພັກ ເພາະວ່າມື້ວານນີ້ໄປກ່ຽວເຂົ້າໜັກໜ້ອຍໜຶ່ງວ່າຊັ້ນ. ພຸ້ນ ນັ່ງຕົບຍຸງຢູ່ຫັ້ນ ແປະໆ ເອີ້ນເຈນມາ. ລ່າສຸດມາແຕ່ພິມ ມື້ກີ້ຫັ້ນໄປກິນເຂົ້າປຸ້ນຫົວໂລ່ງມາ ແລ້ວກະໄປໃສຕໍ່? ໄປບົກສວນ ໄປບົກສວນຈົນມືດ. ແມ່ນ ໄປບົກແລ້ວກໍ ເວົ້າຄືຄົນບໍ່ມີແຮງ ຫິວເຂົ້າແຮງອະ. ແມ່ນ ຍັງບໍ່ກິນເທື່ອ ຍັງບໍ່ໄດ້ກິນເຂົ້າເທື່ອ. ແມ່ນ ບໍ່ມີແຮງຕິ? ວ່າຈະເອີ້ນໂລຍໄປແຕ່ງກິນ ເບິ່ງແມ່ຮຽນດ້ວຍ. ຟ້າໃສ ຟ້າໃສ ຟ້າໃສເອີຍ ມີຫຍັງ? ມານີ້ ມານີ້ ແຊັດຫາອາຈານ ອາຈານບໍ່ທັນຕອບແຫຼະ. ເຈນ ເອີ້ນແຮງໆດູ ພິມຈະເອີ້ນແຮງກໍບໍ່ມີແຮງ ຢາກກິນເຂົ້າພຸ້ນ. ເຈນເອີຍ ມານີ້ແມ່. ແມ່ເອີ້ນ. ເຈນ ຟ້າໃສ ສະບາຍດີເດ້. ສະບາຍດີ. ມືດຕຶບຕື້ເລີຍເນາະ. ເປັນແນວໃດໂທລະສັບ ອັນດວງຕາເອົາໃຫ້ຫັ້ນ ໄດ້ໃຊ້ບໍ່? ບໍ່. ມັນເປັນແນວໃດ? ຍັງບໍ່ໄດ້ຕັ້ງອີເມວ. ອໍ ຍັງບໍ່ໄດ້ຕັ້ງອີເມວ ຍັງບໍ່ໄດ້ຕັ້ງອີເມວເທື່ອ. ຖ້າວ່າຕັ້ງອີເມວນີ້ ຖືວ່າໃຊ້ໄດ້ຢູ່ເນາະ. ເບິ່ງຄົນນັ່ງຕົບຍຸງ. ເປັນແນວໃດ ຂະໜົມແຊບບໍ່? ແຊບ. ແຊບຫຼາຍ. ມື້ນັ້ນທີ່ອາຈານເອົາມາໄວ້ຫັ້ນນະ ອາຈານກໍເອົາໃຫ້ນາງໝໍທໍ່ທີ່ອາຈານເອົາມາຫັ້ນນະ. ມື້ນັ້ນລາວຊ່ວຍອາຈານຍົກ ອາຈານກໍເລີຍ ສ່ວນທີ່ອາຈານໄດ້ ອາຈານເອົາໃຫ້ລາວ ຂະໜົມແມ່ນໄມ້ສີຟັນທີ່ອາຈານເອົາອັນໜຶ່ງ. ມີ FC ລິງລິງກັບຟ້າໃສວ່າຊິຝາກຂະໜົມມາໃຫ້ຟ້າໃສ ດີໃຈບໍ່? ດີໃຈ. ໂອ້ ຝາກໃຫ້ອີກດີ. ໂອ້ ຝາກໃຫ້ອີກ. ແມ່ນ. ອ້າວ ເອີ້ນແມ່ເຈນນະ ຢາກກິນເຂົ້າກໍ. ເຈນ. ປ້າ ມືດຕຶບເລີຍ. ມາໄວນີ້ ມັນມືດແລ້ວ ມັນບໍ່ເຫັນແລ້ວ. ມັກບ້ານຫັ້ນ ມັກແທ້ມັກວ່າເນາະ. ມື້ອື່ນໄປຂຶ້ນຫ້ອງ. ນີ້ ພິມຈະສະຫຼົບແລ້ວເຫັນນະ. ແມ່ນຫຍັງ? ຖ້າຕັ້ງກີ້ ນັ່ງຖ້າຕັ້ງກີ້ເບິ່ງແມ່ຍຸງກັດ. ເປັນແນວໃດ? ໄປກິນ ໃຫ້ໄປກິນອັນເຂົ້າປຸ້ນຫົວໂລ່ງລະວ່າ ໄປຖ່າຍເຮັດພາລະກິດບໍ່ຜ່ານ ບໍ່ຜ່ານ ບໍ່ໃຫ້ໄປຖ່າຍເຂົ້າປຸ້ນຫົວໂລ່ງໃຫ້ FC ໃຫ້ອ້າຍເອື້ອຍເພິ່ນເບິ່ງແດ່ວ່າເປັນແນວໃດ. ບໍ່ຜ່ານ ບໍ່ຜ່ານ ໂອ້ຍ ໄປເສຍເງິນນັ້ນລະ ອັນ ພາລະກິດນີ້ບໍ່ຜ່ານ. ບໍ່ ອັນ ບໍ່ມີເຂົ້າເນາະ ເຮົາບໍ່ເລີຍບໍ່ກ້າ. ເອົາ ເຂົາມາແຕ່ບ້ານບໍ່? ບໍ່ ເຂົາເປັນທະຫານຢູ່ໄອແຊນ. ອໍ ຄິດວ່າເຂົາຢູ່ບ້ານພຸ້ນເນາະ. ໄປ ຊິໄປແຕ່ງກິນ ຫິວເຂົ້າ ໄປຊອກກິນ. ໄປກໍໄປ ໄປ. ມີຫຍັງອັນຊິເວົ້າ ບອກໃຫ້ໄປຖ່າຍ ໄປອັນ ເຮັດພາລະກິດ ໄປ ອຸດສ່າໄປໃຫ້ໄປກິນເຂົ້າປຸ້ນວ່າຊັ້ນ ເບິ່ງໜ້າພຸ້ນ. ມີແຮງບໍ່ໄດ້ເຕະບານຫັ້ນ ໜ້ອຍໜຶ່ງກໍດີໃຈ. ນີ້ ສຸດເລີຍ ພຸ້ນ. ອໍ ເບິ່ງພິມ ພິມນອນ ນອນຢ່າງດຽວ. ພິມບໍ່ມັກເຕະບານຫັ້ນ ບໍ່ວ່າຊັ້ນ. ຂໍໂທດ ຂໍໂທດ ຂໍໂທດທີ່ເຮັດພາລະກິດບໍ່ສຳເລັດ. ດຽວນີ້ຫັ້ນພິມວ່າຢາກກິນເຂົ້າ ເມື່ອກີ້ເຂົາຕີແກ່ງກິນເຂົ້າແລ້ວ ກິນເຂົ້າບໍ່ອີ່ມເທື່ອ. ອາຈານຊິຖາມວ່າໄປກິນຫັ້ນແຊບບໍ່ເຂົ້າປຸ້ນພຸ້ນ? ຢ້ານກ້ອງນະ. ເປັນແນວໃດເຂົ້າປຸ້ນຫົວໂລ່ງ ໄປກິນຢູ່ໃສ? ກິນຢູ່ສາຍລົມເຢັນ. ສາຍລົມເຢັນເນາະ ບ້ານເຮົາຫັ້ນເນາະ. ບ່ອນນັ້ນເຮົາໄປແຕ່ປີແລ້ວ ປີແລ້ວຕອນນີ້. ອໍ ຕອນນັ້ນ FC ເອົາງົບໃຫ້ຫັ້ນ ອາຈານພາໄປຫັ້ນຕິ? ແມ່ນ. ອໍ ຈື່ຢູ່ ຈື່ຢູ່ ດົນແລ້ວເນາະ ບໍ່ໄດ້ໄປນຳກັນເນາະ. ແມ່ນ ຮອດອັນ ໂອ້ 2 ປີ 3 ປີ ປີນີ້ເນາະ ບໍ່ໄດ້ໄປ. ແຊບຄືເກົ່າອະ? ແຊບ. ກິນຫຍັງແດ່? ເຂົ້າປຸ້ນ ມີແຕ່ກິນເຂົ້າປຸ້ນຫົວໂລ່ງ. ກິນເຂົ້າປຸ້ນ ແລ້ວກໍມີຕຳ ກິນຕຳ. ຕຳຫຍັງ? ຕຳທະເລລວມກັບຕຳກຸ້ງສົດ. ປາດ ໄດ້ກິນອາຫານທະເລພຸ້ນ. ແລ້ວກໍສັ່ງເປັບຊີ. ມີແຕ່ສ່ຳນັ້ນ. ສະຫຼຸບລວມຄືມື້ນີ້ພາລະກິດບໍ່ສຳເລັດ. ສະແດງວ່າພິມນີ້ຄິດຮອດແຕ່ສວນ ມາບົກແຕ່ສວນຫັ້ນ. ຢ້ານວ່າເຂົາເປັນທາງ ນ້ອງອາຍ ມັນມີ ຍັງບໍ່ກ້າ. ໂອເຄ ບໍ່ກ້າກໍຝຶກເນາະ ຝຶກ. ອັນນີ້ແຫຼະຈຶ່ງໃຫ້ພວກນ້ອງລອງເຮັດດ້ວຍຕົວເອງເນາະ ນີ້ ເພື່ອວ່າຊິໄດ້ທັກທາຍເນາະ ອ້າຍໆເອື້ອຍເນາະ ພີ່ໆເຂົາ ເພື່ອເຈນຈະຈົບ ມ.7 ແລ້ວ ຄືເຈນຢາກໄປຮຽນເນາະ ຖ້າວ່າບໍ່ໄດ້ໄປຮຽນກໍຢາກໄປເຮັດວຽກຢູ່ປະເທດໄທ ຈະໄດ້ເວົ້າພາສາໄທ ຈະໄດ້ລຶ້ງໄດ້ເຄີຍ ເວລາເຂົາຄອມເມັນມາຫຍັງ ຄືໄດ້ໄປອ່ານຄອມເມັນຫັ້ນນະ ຈະໄດ້ຝຶກພາສາໄທໃຫ້ມັນເກັ່ງໆເນາະ. ຍັງຫິວຢູ່ບໍ່ພິມ? ຍັງຫິວບໍ່? ຍັງຫິວຢູ່. ຍຸງເນາະ ຍຸງຫຼາຍແທ້ຫຼາຍວ່າພຸ້ນ. ອັນນີ້ນີ້ຊຸດກິລາ ກູມີຮອດຊຸດກິລາ ນັ້ນໄປອັນມື້ນັ້ນໄປຫຍັງ ເຮົາໄປຊຽງຂອງຫັ້ນ ບໍ່ໄດ້ໄປຊື້ເນາະ ບໍ່ເຫັນເນາະຊຸດກິລາເນາະ. ແມ່ນ. ຢາກໄດ້ບໍ່ຊຸດກິລາ? ຢາກ ຢາກໄດ້. ທັງຟ້ອນທັງຫຼິ້ນກິລາພ້ອມເນາະ ເຈນ ປີໜ້າຈະ ຖ້າວ່າມີໂອກາດໄດ້ໄປຮອດກຸງເທບ ຈະພາໄປຟ້ອນຢູ່ກາງສະໜາມຫຼວງ. ໂອ້ ເນາະ ມີຫຍັງຢາກຝາກບໍ່? ມີຫຍັງຢາກເວົ້າ? ຝາກກົດໄລ ຝາກຕິດຕາມພວກນ້ອງແດ່ເດີ ຄອມເມັນຫຍັງກໍໄດ້ ດຽວເຂົ້າໄປອ່ານ. ໂດຍບໍ່ຂ້າມໂຄສະນາ. ຢ່າລືມ ຫ້າມ ເວົ້າຍັງບໍ່ ຝາກເປັນກຳລັງໃຈໃຫ້ພວກເຮົາເດີ. ຝາກເປັນກຳລັງໃຈໃຫ້ນ້ອງໆແດ່ເດີ. ສະບາຍດີ ຈົບຄລິບ. ສະບາຍດີ. ໄປ ໄປຊອກກິນບັດນີ້.